ສະບາຍດີພໍ່ແມ່ພີ່ນ້ອງ ນີ້ເນາະ ຫຼັງຈາກທີ່ເຮົາໜຶ້ງມາແລ້ວ ແລ້ວກະມາແກະເອົາ ກະຊິໄດ້ຢູ່ໃນຖ້ວຍນີ້ຫາ ມັນຊິມີແຍກຖົງອີກສອງຖົງພີ່ນ້ອງເອີຍ ໄດ້ຢູ່ຖົງລະໂລຫາສອງຖົງ ແລ້ວກະອັນນີ້ຄືກິນນຳແດ່ແຫຼະໄດ໋ນີ້ ທີ່ຢູ່ໃນຖ້ວຍນີ້ ຖືວ່າໄດ້ຫຼາຍເຕີບເນາະພີ່ນ້ອງ 400,000 ປາຍ ແຕ່ມັນກະຊິມີແມ່ດຳຫຼາຍແດ່ພີ່ນ້ອງເອີຍ ເພາະວ່າມັນຢາກເບິດຍາມມັນແລ້ວເນາະ. ສ່ວນສອງຖົງນະຢູ່ໃນຕູ້ເຢັນ ດຽວສາວຫຼ້າຊິເອົາໃຫ້ເບິ່ງເດີພີ່ນ້ອງ. ນີ້ເລີຍເນາະພີ່ນ້ອງ ໄດ້ຫຼາຍເຕີບ ກະຊິໃສ່ຕູ້ເຢັນໄວ້ກິນຫຼາຍມື້ເນາະພີ່ນ້ອງ ແລ້ວກະຖົງນີ້ນຳ. ສາວຫຼ້າຊິແຊ່ໄວ້ເນາະ ແຊ່ໄວ້ກິນຫຼາຍມື້ພີ່ນ້ອງ. ຢູ່ໃນຖ້ວຍນັ້ນກະຊິເຮັດກິນຕອນແລງ. ນີ້ ອັນນີ້ຄືກິນນຳແດ່ແລ້ວຕອນເຊົ້າ.